ສະບາຍດີ ສະບາຍດີທຸກທ່ານເນາະ. ອີກວັນໜຶ່ງ ມື້ນີ້ກໍໄດ້ມາພົບເຈີກັນຢູ່ທີ່ເຂດພັດທະນາເດີ ກະດາບຶງທາດຫຼວງນັ້ນເອງເນາະ. ຕອນນີ້ກໍ ນີ້ຄືຕະຫຼາດກາງຄືນເນາະ ຢູ່ທີ່ແຄມບຶງທາດຫຼວງຂອງເຮົາເນາະ ທີ່ກຳລັງໄດ້ຮັບການບູລະນະ ແລະ ການເຮັດເນາະ ໃຫ້ເປັນຕະຫຼາດກາງຄືນແລງໆ ທຸກມື້ເນາະ ກໍຈະໄດ້ມີກັນຢູ່ໃນຈຸດນີ້ເນາະ. ແລ້ວກໍມັນເປັນອີກວັນໜຶ່ງທີ່ຢາກໃຫ້ຫຼາຍໆຄົນເນາະ ໄດ້ມາພົບເຈີກັນອີກເນາະ ກັບອາຈານເອກອີກເໝືອນເຄີຍເນາະ ເຊັ່ນເຄີຍນີ້ແຫຼະເນາະ. ອັນນີ້ກໍເປັນເຂດໜຶ່ງ ເຂດພັດທະນາໃນກາງເມືອງ ຢູ່ນະຄອນຫຼວງຈິງໆເລີຍເນາະ ສິ່ງໜຶ່ງ. ແລ້ວເຮົາກໍມາພົບກັນອີກເໝືອນເດີມເໝືອນເຄີຍ. ແລ້ວກໍຢາກເວົ້າຫຼາຍໆເລື່ອງໃຫ້ກັບຫຼາຍໆຄົນໄດ້ເຂົ້າໃຈເນາະ ໃນກ່ຽວກັບເລື່ອງທຸລະກິດແຫ່ງການແບ່ງປັນນີ້ແຫຼະເນາະ ຄືເປັນ sharing economic system ຕົງນີ້. ແລ້ວກໍຍັງຫຼາຍໆຄົນເນາະ ກໍຍັງບໍ່ທັນໄດ້ເຂົ້າໃຈໃນການທີ່ຈະລົງມືເຮັດ ໃນການທີ່ຈະມາສ້າງ ໃນການທີ່ຈະແບ່ງປັນ ແລະ ມັນເປັນອີກຢ່າງໜຶ່ງເລີຍແຫຼະເນາະ. ຢາກໃຫ້ຫຼາຍໆຄົນໄດ້ເຂົ້າມາ ໄດ້ສຶກສາ ໄດ້ຮຽນຮູ້. ມື້ນີ້ກໍຄວາມຮູ້ນີ້ມັນຄືກຸນແຈເປີດປະຕູຂຸມຊັບຈິງໆເລີຍ. ແລ້ວກໍຢາກໃຫ້ຫຼາຍໆຄົນເນາະ ໄດ້ເຂົ້າມາພົບເຈີ ໄດ້ເຂົ້າມາ ໄດ້ເວົ້າ ໄດ້ວ່າກັນເນາະ ໄດ້ເຂົ້າມານີ້ຄອມເມັນ ອາດຈະຄອມເມັນປະມ້ຽນກໍໄດ້ເນາະ ແຕ່ວ່າອັນນີ້ກໍບໍ່ຄ່ອຍມີເວລາໃນການໄປເບິ່ງ. ຖ້າຜູ້ໃດສົນໃຈຈິງໆແທ້ ແລ້ວກໍຢາກໃຫ້ໂທເຂົ້າມາເລີຍເນາະ ໂທເຂົ້າມາເບີທີ່ປະໄວ້ສຸດທ້າຍເລີຍນະ. ເບີນັ້ນເປັນເບີຂອງອາຈານເອກເລີຍເນາະ ທີ່ສາມາດເຂົ້າມາໂທແລ້ວລົມກັນໄດ້ ວ່າຈະເຮັດແບບໃດ ໄປແບບໃດ ທຸກຢ່າງມັນໃຫ້ຄຳປຶກສາຟຣີ ບໍ່ມີຄ່າ ບໍ່ມີຫຍັງທັງໝົດເລີຍ. ເພາະຂອງເຮົາຄືການແບ່ງປັນເນາະ ການແບ່ງປັນ ຢາກໃຫ້ທຸກຄົນໄດ້ເຂົ້າໃຈກ່ຽວກັບສິ່ງທີ່ເຮົາກຳລັງເຮັດຢູ່ ນະ ປັດຈຸບັນນີ້ເນາະ. ເຮົາເຄີຍບອກຢູ່ຕະຫຼອດເລີຍວ່າ ເຮົາບໍ່ແມ່ນຫຼຽນແລກ ແລະ ກໍບໍ່ແມ່ນຫຼຽນສຸດທ້າຍຂອງໂລກນີ້ຢ່າງແນ່ນອນ ແລະ ປັດຈຸບັນນີ້ ເລື່ອງເວົ້າກ່ຽວກັບເລື່ອງຄຣິບໂຕເຄີເຣນຊີນີ້ ມັນກຳລັງມີການຫັນທິດ ແລະ ກໍມີການຕໍ່ສູ້ກັນຢ່າງຮ້າຍແຮງເລີຍໃນໂລກຄວາມຈິງໃບນີ້ນະ. ແຕ່ສຳຄັນກວ່າໝູ່ໝົດ ຜູ້ໃດເຂົ້າໃຈຄຳວ່າບລັອກເຊນນະ ຕົວນີ້ຈະເປັນສິ່ງໜຶ່ງທີ່ຈະໃຫ້ຄວາມປອດໄພສຳລັບຄົນທີ່ເຮັດການເງິນຍຸກໃໝ່ໄດ້ຢ່າງແທ້ຈິງເນາະ. ແລະ ຫຼາຍໆໂຕທີ່ ນະ ປັດຈຸບັນນີ້ກຳລັງໃຊ້ເທັກໂນໂລຢີຕົວນີ້ຢູ່ເນາະ ສະເພາະແມ່ນລາວຂອງເຮົາຫາກະລິເລີ່ມນີ້ໄດ໋ເນາະ. ສ່ວນທາງໂລກນີ້ເຂົາເຈົ້າເຮັດມາຫຼາຍປີ ແຕ່ເຮົາຫາກະລິເລີ່ມເນາະ. ຕົວຢ່າງວ່າກັບບລັອກເຊນຂອງບິດຄອຍ ມັນກໍເຮັດມາຕັ້ງແຕ່ 20 ກວ່າປີແລ້ວ ແຕ່ປັດຈຸບັນນີ້ມັນກໍຍັງດຳເນີນຢູ່ທຸກຢ່າງໝົດ. ແຕ່ທຸກສິ່ງທຸກຢ່າງເນາະ ເຂົາກໍຢາກໃຫ້ປາສະຈາກ ເຊັ່ນວ່າການຄວບຄຸມ ການທີ່ມີກຸ່ມໜຶ່ງທີ່ມີເງິນຫຼາຍ ເອີ້ນວ່າກຸ່ມທຶນນິຍົມນີ້ແຫຼະ ມີເງິນຫຼາຍໃນການທີ່ຄອບຄອງ ແລະ ຈະສາມາດທີ່ຈະບໍລິຫານຈຸດນັ້ນໄດ້. ແຕ່ຈຸດນັ້ນມັນບໍ່ແມ່ນຈຸດປະສົງຫຼັກຂອງການທີ່ເຂົາເຈົ້າສ້າງຫຼຽນຂອງບິດຄອຍຂຶ້ນມາເລີຍ. ນັ້ນຫຼຽນຂອງເຮົາກໍຄືກັນເນາະ ນະ ປັດຈຸບັນນີ້ຄື IP ນີ້ເປັນຕົວໜຶ່ງໃຫ້ກັບທຸກຄົນທີ່ໄດ້ຮັບຮູ້ ແລະ ກໍລອງເປັນອີກໜຶ່ງທາງເລືອກໃຫ້ກັບທຸກຄົນໃນການທີ່ຈະມາຖືຄອງ. ສຳລັບຄົນທີ່ຢາກຈະຖືຄອງສິນຊັບທີ່ເປັນດິຈິຕອນເນາະ ຕອນນີ້ມັນເໝາະສົມເລີຍ. ຈັງຫວະເວລານີ້ຖືວ່າມັນເລີ່ມຕົ້ນທີ່ນ້ອຍເນາະ. ຕອນນີ້ປະມານ ເອີ້ນວ່າ 1 ກີບເອົາໄດ້ 2 ຫຼຽນ 1 ກີບນີ້ໄດ້ 2 ຫຼຽນ IP ເນາະ. ຕອນນີ້ຍັງໄດ້ຢູ່ເດ້. ຕົວໜ້ອຍອາດຊິບໍ່ໄດ້ເລີຍນະເນາະ. 1 ກີບໄດ້ 2 ຫຼຽນ IP ນີ້ສິ່ງໜຶ່ງທີ່ເຮົາໃຫ້ໃນການຖືຄອງ ໃນການທີ່ຈະມາຊື້ຂາຍກັນຢູ່ໃນຕະຫຼາດນີ້ກໍວ່າໄດ້ເນາະ. ແຕ່ອີກສຳຄັນກວ່າໝູ່ໝົດນັ້ນກໍຄື DApp ທີ່ເປັນເວັບ 3 ຢູ່ໃນບລັອກເຊນຂອງໂພລີກອນນະ ທີ່ເຮົາໃຊ້ກັນຢູ່ ນະ ປັດຈຸບັນນີ້ ການໃຊ້ກັນໃນການທີ່ຈະຫາອີກໜຶ່ງຊ່ອງທາງທີ່ເປັນ USDT ພ້ອມກັບ IP ແລະກໍ IPC ຕົວນີ້ເນາະ ກຳລັງທີ່ຈະອອກມາໃໝ່ໆນີ້ ຕຽມກັນໄວ້ອີກບໍ່ດົນເນາະ. ສຳລັບທຸກຄົນນີ້ ພົບເຈີໃນສິ່ງທີ່ຕົວເອງເຮັດມານີ້ ມັນບໍ່ຄືຂອງແທ້ຈັກເທື່ອ ມີແຕ່ຖືກຂອງປອມ. ອາຈານເອກ ແລະ ອາຈານເອກກໍຖືກຄືກັນເນາະ ກໍຖືກຄືກັນທີ່ວ່າ ຄັນເຮົາບໍ່ເຈີສິ່ງເຫຼົ່ານັ້ນ ເຮົາກໍຊິບໍ່ຮູ້ວ່າເມື່ອປັດຈຸບັນນີ້ຈະເຮັດແນວໃດ ແບບໃດໃນການທີ່ຈະປ່ຽນແປງ ແລ້ວເຮົາຈະບໍ່ຮູ້ໄດ້ວ່າບັນດາພວກແກ້ງສະແກມເມີ ຫຼືເປັນແກ້ງທີ່ຕົ້ມຕຸນນີ້ນະ ມັນຢູ່ແບບໃດນະ ເຂົາເຮັດກັນແບບໃດ. ແລ້ວ ນະ ປັດຈຸບັນນີ້ເຮົາຮູ້ແລ້ວວ່າຢ່າງຊັດເຈນ ສິ່ງທີ່ເຮົາຜ່ານມານັ້ນຖືວ່າເປັນບົດຮຽນ ແລະກໍເປັນສິ່ງທີ່ເຮົາເສຍໄປເງິນ ກໍຖືວ່າເປັນການຊື້ຄວາມຮູ້ ປົດປ່ອຍຄວາມໂງ່ ແລ້ວກໍແລ້ວກັນເນາະ. ຕົງນັ້ນກໍຖືວ່າມື້ນີ້ມາໃໝ່ໆ ສິ່ງທີ່ເຮົາກຳລັງທີ່ຈະເຮັດຢູ່ໃນຈຸດນີ້ ຢາກໃຫ້ທຸກຄົນນີ້ເຂົ້າມາຮ່ວມກັນເນາະ ໃນຈຸດນີ້ວ່າສິ່ງທີ່ເຮົາຈະພ້ອມກັນໃນການທີ່ຈະສ້າງນະ ແລະຈະຊ່ວຍເຫຼືອຊຶ່ງກັນແລະກັນ ເພາະບໍ່ມີຜູ້ໃດທີ່ຈະມາຊ່ວຍຂອງເຮົາອີກ ມາຊ່ວຍພວກເຮົາອີກລະ. ມີແຕ່ເຮົາຊ່ວຍຕົວເຮົາ ແລະເຮົາຊ່ວຍເພື່ອນ ເພື່ອນກໍຊ່ວຍເຮົາ. ແລະ ນະ ເວລານີ້ເຮົາເປັນແບບນີ້ດີກວ່າເນາະ ແລ້ວບໍ່ໃຫ້ຜູ້ໃດເຂົ້າມາຄວບຄຸມເປັນຕົວກາງໃນການທີ່ຈະ ໂອ້ ລົງທຶນໃຫ້ແບບນັ້ນແບບນີ້ ອັນນັ້ນມັນບໍ່ຖືວ່າບໍ່ແມ່ນຄວາມຈິງຢ່າງແນ່ນອນເນາະ ຖືວ່າຂີ້ຕົວະ. ແລະ ນະ ປັດຈຸບັນນີ້ກໍນັບມື້ນັບລະບາດຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ ເຂົ້າມານີ້ຫຼາຍໆໂຕເນາະ ທີ່ເຂົ້າມານັ້ນນີ້ໄວ້ດີ ສຸດທ້າຍມາກໍບໍ່ມີຄວາມສາມາດ. ຄັນແນ່ຈິງ ຂ້າພະເຈົ້າຂໍບອກເລີຍວ່າ ຄົນທີ່ບອກວ່າຕົວເອງ ໃນການສ້າງແພລດຟອມຕົວເອງເນາະ ຫຼືວ່າຈະສ້າງ RDF ຂອງຕົວເອງຂຶ້ນມາ ແລ້ວບອກວ່າຕົວເອງຈະຈ່າຍຕົວນັ້ນຕົວນີ້ມາເປີດບໍລິສັດຢູ່ລາວເລີຍ ມາເປີດບໍລິສັດຢູ່ລາວ ມີສຳນັກງານຢ່າງແທ້ຈິງ ນັ້ນເຮົາຈະ ແລ້ວກໍມາຕ້ອງມາຢືນຢັນຕໍ່ໜ້າກົດໝາຍວ່າຈະຮັບຜິດຊອບໃນການເສຍຫາຍຂອງຕົວເອງທີ່ກຳລັງສ້າງຂຶ້ນ. ອັນນີ້ເຮົາຖືວ່າຈະເຊື່ອໝັ້ນພວກທ່ານຢ່າງແນ່ນອນເນາະ. ແຕ່ມື້ນີ້ມັນບໍ່ມີຜູ້ໃດຈະເຮັດແບບນີ້ຈັກຄົນເລີຍ ເຂົາບອກວ່າຫາເງິນກາງອາກາດເນາະ. ສຳລັບຂອງອາຈານເອກ ນະ ປັດຈຸບັນນີ້ມັນແມ່ນຫຍັງລະ ທີ່ກ້າເວົ້າແບບນີ້? ຂອງເຮົາກໍຄືເປັນຕົວທີ່ສ້າງເປັນລະບົບ DApp ເປັນເວັບ 3 ແລະ ຂຶ້ນຢູ່ໃນບລັອກເຊນ ເຮົາກໍດີຄອຍມອບໃຫ້ແກ່ສາທາລະນະທຸກຄົນ ເພາະເຮົາບໍ່ໄດ້ເອົາຜົນປະໂຫຍດຈາກການທີ່ຈະຕັ້ງລໍຮັບຢ່າງດຽວ. ເຮົາຄືການມາເຮັດຕະຫຼາດ ມາເຮັດຕະຫຼາດ ແລະ ຂະຫຍາຍຊຸມຊົນຄືກັນເນາະ ຄືກັນກັບເພື່ອນໆທຸກຄົນເລີຍ ທີ່ເຮົາເຮັດຢູ່ໃນປັດຈຸບັນນີ້. ແຕ່ສິ່ງທີ່ຂອງເຮົາຫັ້ນ ມັນຢ່າງຊັດເຈນເນາະ ທີ່ຢູ່ສະມາດຄອນແທຣັກທີ່ໄດ້ຂຽນບອກວ່າ ເງິນເວລາເຂົ້າ 100 ອອກກໍຕ້ອງອອກ 100 ອອກທັນທີ ແລະ ຈ່າຍທັນທີທັນໃດ ບໍ່ໃຫ້ມີເກີດມີຄວາມສ່ຽງ ແລະ ບໍ່ມີຜູ້ໃດສາມາດປ່ຽນແປງມັນໄປໄດ້ເນາະ ເພາະມັນຢູ່ໃນບລັອກເຊນນະ ເປັນທີ່ຮຽບຮ້ອຍ. ເຮັດແບບນີ້ເນາະ ມັນຈຶ່ງເອີ້ນວ່າມັນຊັດເຈນ ເພາະເຮົາກໍບໍ່ໄດ້ເອົາເງິນເພິ່ນ ບໍ່ໄດ້ ທຸກຄົນທີ່ເຂົ້າມາຮ່ວມກັນ ແລະ ບໍ່ມີໃຜເອົາເງິນໃຜ ມີແຕ່ມາຊ່ວຍກັນ. ມື້ນີ້ເຮົາເຂົ້າມາກໍຊ່ວຍໝູ່ ໝູ່ໄດ້ມາກໍກັບມາຊ່ວຍເຮົາ. ລະບົບເຮົາເຮັດແບບນີ້ ເພາະເຮົາມີບົດຮຽນໃນຜ່ານມາທີ່ຫຼາຍໆທີ່ສຸດເນາະ ທີ່ເຮັດໃຫ້ມັນຕົກເຫຍື່ອເສຍຫາຍ ແລະ ເຮັດກັນຜິດກັນ ແລ້ວກໍບໍ່ ເອີ້ນວ່າຂາດຄວາມສາມັກຄີ ບໍ່ປອງດອງກັນໄດ້. ນັ້ນເປັນສິ່ງໜຶ່ງທີ່ຜິດພາດມາຕັ້ງແຕ່ອະດີດມາປັດຈຸບັນນີ້ ແລະ ປັດຈຸບັນໄປອະນາຄົດ ຂ້າພະເຈົ້າຫວັງສະຢ່າງຍິ່ງວ່າມັນຈະເປັນສິ່ງໜຶ່ງ ແມ້ມື້ນີ້ຄົນຫຼາກຫຼາຍຄົນຍັງບໍ່ເຂົ້າໃຈ ແລະ ຄົນອີກຫຼາຍໆເນາະ ຫຼາຍຄົນທີ່ເຮັດທຸລະກິດໃນຮູບແບບຂອງເຄືອຂ່າຍບໍ ຮູບແບບຂອງ investment ບໍເນາະ ຈະເປັນອີ່ຫຍັງກໍແລ້ວແຕ່ເນາະ. ຂ້າພະເຈົ້າບອກວ່າ ມື້ນີ້ທຸລະກິດຂອງເຮົາກຳລັງເຮັດຢູ່ ມັນບໍ່ແມ່ນເປັນເຄືອຂ່າຍ ແລ້ວກໍບໍ່ແມ່ນໃນຮູບແບບຂອງ invest ມັນເປັນການ sharing economy system ໃນການຊ່ວຍເຫຼືອແບ່ງປັນເຊິ່ງກັນແລະກັນ. ອັນນີ້ແຫຼະເນາະ ຢາກໃຫ້ກັບຫຼາຍໆຄົນໄດ້ເຂົ້າມາ ແລະ ເຂົ້າໃຈກັນວ່າ ເຮົາຈະພ້ອມກັນໃນພັດທະນາ ຈະພ້ອມກັນໃນການທີ່ຈະເຮັດແນວໃດໃຫ້ກັບຊຸມຊົນເຮົາບໍ່ເກີດຄວາມເສຍຫາຍໄດ້ຢ່າງແນ່ນອນ. ນີ້ຄືເປັນປະຕິພານຫຼັກໆເລີຍ ຢາກໃຫ້ທຸກຄົນໄດ້ຮັບຮູ້ໃນຈຸດນີ້ຢ່າງແທ້ໆເນາະ ຢ່າງແທ້ຈິງເລີຍ. ນີ້ແຫຼະເນາະ ມັນເປັນສິ່ງໜຶ່ງທີ່ຢາກໃຫ້ກັບທຸກຄົນໄດ້ເຂົ້າໃຈ ແລະ ກໍມາເລີ່ມເນາະ ເລີ່ມສຶກສາ ແລະ ຮຽນຮູ້ລອງເບິ່ງ. ມື້ນີ້ຄືອາຈານເອກນີ້ກໍໃຫ້ຄຳປຶກສາຟຣີເນາະ ໃຫ້ຄຳປຶກສາຟຣີ ແລ້ວກໍຈັບມືເຮັດພ້ອມເລີຍເນາະ. ມື້ນີ້ຈະບໍ່ຄ່ອຍໄດ້ໂພສວິທີການເຮັດຫຍັງ ທຸກຢ່າງໝົດຢູ່ໃນໂລກຂອງໂຊຊຽວ ແຕ່ຈະເວົ້າສູ່ຟັງ. ຖ້າຢາກໄດ້ຢາກຮູ້ ເຂົ້າມາໄດ້ເລີຍເນາະ ໂທຫາອາຈານເອກໄດ້ເລີຍ ແລ້ວກໍນັດໝາຍເນາະ ຫຼືວ່າຈະເຂົ້າມາຫາຢູ່ທີ່ເອີ້ນວ່າເຮືອນຫຼັງນ້ອຍໆເນາະ ຫຼັງນ້ອຍໆ ທີ່ບໍ່ແມ່ນຫຼັງໃຫຍ່ຫຼັງຫຍັງ ແຕ່ຄວາມຮູ້ນີ້ມີໃຫ້ກັບທຸກຄົນທຸກທ່ານຢ່າງແນ່ນອນເນາະ ທີ່ຢາກຈະສ້າງລາຍໄດ້ອີກໜຶ່ງຊ່ອງທາງໃຫ້ກັບຕົນເອງ ແລ້ວກໍຢາກຈະປ່ຽນແປງວິທີໃນການທີ່ຈະເອີ້ນວ່າໃຊ້ເງິນ ມີເງິນແລ້ວເຮັດແບບໃດເນາະ. ຕົວນີ້ຍິນດີຕ້ອນຮັບທຸກໆຄົນເລີຍເນາະ. ກໍຂໍຂອບໃຈກັບສຳລັບທຸກຄົນໄດ້ຕິດຕາມ ຂໍຂອບໃຈສຳລັບທຸກຄົນທີ່ຍັງເອີ້ນວ່າບໍ່ເບື່ອຂີ້ໜ້າກັນຢູ່ເນາະ. ເອົາ ຂອບໃຈຫຼາຍໆເດີເນາະ.